ດ້ເພີ່ມອີກໜຶ່ງແຕ້ມ. ມາແລ້ວ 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 ແຕ້ມແລກ ແຕ້ມທີສອງ ແຕ້ມທີສາມ ແຕ້ມທີສີ່ ແຕ້ມທີຫ້າ ແຕ້ມທີຫົກ ແຕ້ມທີເຈັດ ແຕ້ມທີແປດ ແຕ້ມທີເກົ້າ ແຕ້ມທີ 10 ແຕ້ມທີ 11. ມອບໃຫ້ພັນຂີ້ເຂັບເຮັດກິນມື້ນີ້. ໂອ້ ຕິດຜູ້ສາວແລ້ວຈ່ອຍໄດ໋ລາວນະ. ເບິ່ງເຫັນຮອດກະດູກບັດນີ້. ຕິດທາງໃດເດ້ ດຽວນີ້ນະ ຈົນບໍ່ໄດ້ເຂົ້າປ່ານຳ. ຈັກເດືອນແລ້ວບໍ່ໄດ້ເຂົ້າປ່ານີ້? ໂອ້ຍ ເກືອບ 2 ເດືອນແລ້ວ ເກືອບ 2 ເດືອນແລ້ວ. ເດ້ ແກງກະຮອກສຸກຮຽບຮ້ອຍແລ້ວ. ສະບາຍດີພີ່ນ້ອງ ສະບາຍດີຕອນບ່າຍ. ຕອນນີ້ເຮົາໄດ້ຍ້າຍມາຮອດພີ້ແລ້ວ ວ່າຊິກັບ ແຕ່ພໍດີເຫັນທີ່ນອນຢູ່ເພິ່ນ ກໍເລີຍມາແວ່ມາພັກນອນຢູ່ເພິ່ນກ່ອນຄືນໜຶ່ງ ມື້ອື່ນຈຶ່ງເມືອ. ອັນນີ້ກໍຄືເຮົາມາຮອດພີ້ແລ້ວ ນີ້ ເຮົາມຸງຜ້າບັດຮຽບຮ້ອຍ. ອັນນັ້ນເປັນຂອງເຂົາ ຕົວນັ້ນ ອັນນີ້ເປັນຂອງເຮົາ. ນີ້ກໍຕິດກັບສາຍນ້ຳໂລດນີ້ ພຸ້ນ ຕິດສາຍນ້ຳໄຫຼເລີຍ. ມາພັກນີ້ກ່ອນຄືນໜຶ່ງ. ເປັນຈັ່ງໃດຄືນອນ? ເມື່ອຍ ເມື່ອຍ ເມື່ອຍ. ເມື່ອຍແຮງບໍ່ ຫຼືເມື່ອຍລອຍ ໆ? ເມື່ອຍແຮງ ໄປໝົດມື້ໝົດຄືນ. ໄດ້ຫຍັງແດ່ມາພີ້ນະ? ໄດ້ແຕ່ກະຮອກແຫຼະ ໄດ້ກະຮອກສອງໂຕ. ໄດ້ກະຮອກສອງໂຕ ບໍ່ໝານເນາະ. ບໍ່ໝານ. ຕະກີ້ໄປນຳກັນຕະຫຼອດເລີຍ ເພິ່ນໝານໄດ້ກະຮອກໝໍ ຈັກໄດ້ຫຍັງແດ່ ໄດ້ຕະຫຼອດໄດ໋. ດຽວນີ້ບໍ່ໝານແລ້ວ ເຖົ້າແລ້ວ. ຍັງບໍ່ເຖົ້າ ເລີ່ມລາແລ້ວ. ເລີ່ມລາແລ້ວບໍ່? ໄປທາງໃດແດ່ຄືບໍ່ເຫັນ ຄືບໍ່ໄດ້? ໄປເລາະແຖວນີ້ແຫຼະ ແຖວພູໆນີ້ແຫຼະ ແຕ່ບໍ່ເຫັນ. ສັດບໍ່ຫຼາຍນະ ຈຶ່ງບໍ່ໄດ້. ມາຈະເພິ່ນສີ່ຄົນເນາະ. ເປັນຈັ່ງໃດພໍ່ດອນ ໄດ້ຫຍັງແດ່ພໍ່ດອນ? ໄດ້ກະຮອກ ໄດ້ກະຮອກ ໄດ້ກະຮອກຕີນກຸດ. ເອີ ແມ່ນ ຄືກັບເຈົ້າຂອງເນາະ. ເອົາ ພີ່ນ້ອງເອີຍ ເຮົາກະຂໍມາຢູ່ນຳເຈົ້າເພິ່ນກ່ອນ ແລ້ວກະໄປຫາລາວແລງຈັກໜ້ອຍນີ້ ເພາະວ່າກິນເຂົ້າແຕ່ພຸ້ນອີ່ມ ມີແຕ່ມາຮອດພີ້ບໍ່ໄດ້ອາບນ້ຳ. ແລ້ວຈັກໜ້ອຍກະເຮົາກຽມໄປຫາຢູ່ຫາກິນເລີຍ ມີແຕ່ຊິແຍກຍ້າຍ. ຕອນນີ້ຄືເຈີທີມງານ ລວມທີມງານໃຫຍ່ນະ ເຈົ້າເພິ່ນສີ່ຄົນ ເຮົາສອງ ເປັນຫົກຄົນແລ້ວ. ທີມງານເຈົ້າເພິ່ນໄປແລ້ວສາມຄົນ ໄປນຳໝູປ່າ ໝູປ່ານຳໝູປ່ານີ້ນາຍພານໃຫຍ່ນະຍິງບໍ່ທັນ ເພິ່ນພໍສີ່ໂຕ. ໝູປ່ານະຄືແຕ່ພຸ້ນບາດນີ້ນະ ມຸ່ງໜ້າມາພີ້ເບິດເລີຍ. ທາງບໍ່ເຫັນໄປກໍເຫັນແຕ່ຮອຍພານ ແລ້ວກໍຮອຍໝູ ປະມານມື້ຊືນນີ້ ມື້ວານນີ້ບໍ່ເຫັນປານໃດ. ມີແຕ່ຕອນນີ້ກໍຊິພາກັນແຍກຍ້າຍໄປຫາຢູ່ຫາກິນແຫຼະ. ເຮົາຕັ້ງແຄມໄວ້ເຄື່ອງຂອງຮຽບຮ້ອຍແລ້ວ. ຕອນນີ້ຄິດວ່າປັບປືນໜ້າຈະ 99.9 ພຸ້ນແຫຼະ. ໂອເຄເບິດທຸກຢ່າງແລ້ວ ຫາກກໍມີເວລາປັບ ເພາະແຕ່ລະມື້ນະມີແຕ່ເຮັດນັ້ນເຮັດນີ້ ເລາະຕະຫຼອດ ແລ້ວບໍ່ໄດ້ມີເວລາປັບ. ຕອນນີ້ທີມງານເຮົາພາກັນໄປເບິດແລ້ວ ຍັງແຕ່ບ່າວຮຽງຄົນດຽວນີ້. ເຄື່ອງຂອງກະນີ້ແຫຼະ ບ່ອນຫັ້ນ ບ່ອນຢູ່ບ່ອນນອນຂອງເຮົາ. ອັນນີ້ຂອງທີມງານຫົກຄົນ ເອີ ສີ່ຄົນ ລວມທັງໝົດເປັນນາຍພານທີມໃຫຍ່ແລ້ວບັດນີ້ ຫົກຄົນ. ບ່າວຮຽງກະຊິໄປຫາລາວແລງຄືກັນ ພໍດີ 2 ໂມງປາຍໆ. ມື້ວານນີ້ຊ່ຳນີ້ແມ່ນຍັງຢູ່ລຸ່ມຢູ່ ກຳລັງຂຶ້ນມາ. ໂອ້ຍ ຕົກໃຈເດ້. ຄົນອື່ນຕົກໃຈເບິດ. ຈັກຜູ້ໃດຄາງູໄວ້ແນວນີ້ ຄາຂ້າມທາງເລີຍ. ງູອັນຂ້ຽວຫາງໄມ້. ໂອ້ ບໍ່ເຫັນ ຕົກໃຈເບິດເລີຍ. ບັກໃຫຍ່ອີ່ຫຼີ. ຂຶ້ນມານີ້ ເຮົາຈັກໂຕເລີຍ ເຮົາກໍໄດ້ນົກເປົ່າກັບນົກກະດູກ ລອງເບິ່ງອີກມື້ນີ້ ມື້ນີ້ມື້ອື່ນ ວ່າຊິໄປຫາຈຸເພິ່ນແຕ່ມື້ວານນີ້ ແຕ່ໄປກາຍ ພຸ້ນ ຂຶ້ນໄປຮອດພຸ້ນ. ທີ່ຈິງເຂົາຢູ່ແຖວນີ້. ຂໍກິນມະກອກຕະພື້ນ ກົກມະກອກ. ອອກໄປແລ້ວໂຕໜຶ່ງ ຍັງບໍ່ທັນໄປທາງພຸ້ນ. ອັນນັ້ນກໍແມ່ນກົກມະກອກຄືກັນ. ບໍ່ຮຽງຊິໄປເບິ່ງກົກນັ້ນ ມີໝາກຄືກັນຫຼືບໍ່. ໂອ້ ສຽງລົມນະ. ລົມແຮງອີ່ຫຼີ ລົມ. ຝົນພ້ອມ. ຝົນມາແລ້ວ ບໍ່ທັນໄປຮອດໃສຊ້ຳ. ໂອ້ ຝົນຕົກແຮງເລີຍ. ຝົນພີ່ນ້ອງເອີຍ ຝົນຕົກແຮງອີ່ຫຼີ. ເຂົ້າງ່າຍຢູ່ບໍ່ແບບນີ້ ເບິ່ງຝົນນີ້ນະ. ບໍ່ມັກທີ່ສຸດກໍຄືທັງຝົນທັງລົມ. ໄປຫາກິນບໍ່ທັນຮອດໃສຊ້ຳ ຝົນມາກ່ອນ. ຟ້າເລີ່ມເປີດແລ້ວ ຝົນກໍເຊົານະບັດນີ້ ເລີ່ມແຈ້ງຂຶ້ນ ແຈ້ງຂຶ້ນແລ້ວບັດນີ້. ຄືລົມມື້ກີ້ນີ້ນະ ຖ້າວ່າເຮົາຂີ່ເຮືອນະ ຄືບໍ່ລອດແນ່ນອນ. ອັນນີ້ຄືລົມຕອນເກີດເຫດນະ ຄ້າຍກັນເລີຍ ລົມມາປະມານ 5 ນາທີ ຫຼື 10 ນາທີນັ້ນແຫຼະ ແລ້ວກໍເຊົາ. ລົມແຮງຢູ່ ລົມຢູ່ນີ້ບໍ່ແຮງຢູ່ ຈົນແບບຢ້ານ ມືດເບິດ ຄືກັບເວລາ 6 ໂມງ ມືດເບິດ ຈົນແທບບໍ່ຢາກເຫັນຫຍັງ. ແລ້ວກໍລົມພ້ອມ ລົມ ໂອ້ ແຮງອີ່ຫຼີ ມັກອັນກະບົກຫຼົ່ນນີ້ ກອງເອົາເຍາະນີ້. ດົງນີ້ນະ ບໍ່ຮຽງເຄີຍຍິງພານເທື່ອໜຶ່ງ ແລ້ວບໍ່ຮຽງພາມາກິນນີ້ກໍເຫັນຮອຍພານມາກິນໝາກກະບົກຊັ້ນນະ ຖ່າຍບໍ່ທັນ ມັນມືດ. ຕອນນີ້ຝົນເອີ້ນແລ້ວ ຍັງແຕ່ນ້ຳຕິດຄ້າງຕາມຕົ້ນໄມ້ ຕາມໃບໄມ້. ໂອ້ ຝົນ ຝົນຟ້າບໍ່ເປັນໃຈອີ່ຫຼີ. ກົກໜຶ່ງ ກົກ ສອງກົກຕິດກັນເລີຍ ກົກນີ້ກົກໃຫຍ່. ຝົນຕົກແບບນີ້ນະ ເລາະກະບໍ່ໄດ້ເຈີສັດເລີຍ ສັດມັນບໍ່ອອກຄືກັນນະ ຝົນຕົກ. ມາແລ້ວພີ່ນ້ອງເອີຍ ໄດ້ສີ່ແຕ້ມ ກະຮອກໜຶ່ງ ກະແຕສອງ ນົກໜຶ່ງ. ບັດຊິມານມາມານຢູ່ນີ້ ກົກໝາກຄໍນີ້. ກຸ້ມກໍສອງກົກນີ້ ເຂົ້າດີອີ່ຫຼີ ຄຳກໍ ໜຶ່ງ ສອງ ສາມ ສີ່ ໄດ້ສີ່ແຕ້ມ ໄດ້ເພີ່ມອີກໜຶ່ງແຕ້ມ ຫ້າແຕ້ມ ອອກຕົວນີ້ ບໍ່ເຫັນຍິງ 2 ບາດ 3 ບາດ ມັນມືດແລ້ວບໍ່ເຫັນ ບັດມືດເຂົ້າມາດີອີ່ຫຼີກົກນີ້ນະ. ອັນນີ້ກໍຈົນມືດແລ້ວ ຈົນມືດແລ້ວຈຶ່ງໄດ້ ຫວ່າງນີ້ໄກ່ຂົ້ວຂຶ້ນຄອນ ປະມານ 2-3 ບາດ ບໍ່ຍິນມັນຂຶ້ນມາ. ມື້ເຊົ້າຊິໄປແຕ່ເຊົ້ານີ້ ແລ້ວກໍຮອກຕົວນີ້ບໍ່ເຫັນເລີຍ ມັນມືດໂພດບໍ່ຢາກເຫັນ ບໍ່ມີໄຟຂອງບໍ່ຮຽງນະ. ຍຸກຍິງ ຍຸກຍິງເລີຍ ພາດຕົວດຽວນີ້ ການໄດ້ເບິດເລີຍ ກະແຕສອງ ນົກໜຶ່ງ ຫົກສອງ ກົກນີ້ກໍເຂົ້າດີຢູ່ ຄັນແມ່ນບໍ່ມືດກ່ອນນີ້ ຊ້ຳຊິເອົາເລີຍ ມາເຂົ້າກົກນີ້ ມື້ນີ້ກໍຮອກກຳລັງຊິເຂົ້ານີ້ ຮອກຕົວນີ້ໜ້າຈະຖືກຢູ່ ຄິດວ່າ ຕຸດຢູ່ຫັ້ນແຫຼະ. ບໍ່ຮູ້ທີມງານເຮົາເຂົາເຈົ້າໝານຫຍັງ. ບໍ່ຮຽງຈົນບໍ່ຄິດວ່າຊິໄດ້ແລ້ວມື້ນີ້ ເລາະຈົນເມື່ອຍເລາະ ໄປໄກອີ່ຫຼີ ຂຶ້ນໆລົງໆ ຫຼັງຝົນຕົກໄປບັກໄກໆ ບໍ່ໄດ້ພໍ້ຫຍັງ ເຫັນກະຮອກຕົວໜຶ່ງກໍຍິງບໍ່ທັນ. ມາໝານຢູ່ນີ້ບັດນີ້ ຮູນີ້ດັກແນວນີ້ແລ້ວກໍແລ້ວ. ໂອ້ຍ ຂຶ້ນກໍຍາກອີ່ຫຼີ. ກະແຕກະຫຼາຍໂຕຢູ່ ກະແຕນະ ປະມານສີ່ໂຕນັ້ນແຫຼະ ຍິງ 2 ບາດໄດ້ສອງໂຕ ສ່ວນກະຮອກນີ້ແມ່ນປະມານສີ່ໂຕຄືກັນ ສອງໂຕນະ ໂຕລະບາດລະໂຕເລີຍ. ອີກຕົວໜຶ່ງນະມັນມືດແລ້ວ ມັນບໍ່ຢາກເຫັນ. ໝານແລ້ວດີໃຈເດ້ ຫາກະໄດ້ໝານ ຄືບໍ່ຮຽງເວົ້າແຫຼະ ປືນນີ້ແມ່ນຫາກະປັບມື້ນີ້ ປັບ 99 ເປີເຊັນພຸ້ນແຫຼະ ເພາະວ່າບໍ່ແມ່ນອີ່ຫຍັງ ບັນຫາຄືແບບບໍ່ເດືອນເອົາໄປ ແລ້ວກັບບໍ່ຮຽງເອົາໄປແມ່ນຍິງແຕກຕ່າງກັນນະ. ເວລາບໍ່ເດືອນເອົາໄປ ບໍ່ເດືອນປັບແນວໜຶ່ງ ເວລາບໍ່ຮຽງຖື ບໍ່ຮຽງຈະປັບແນວໜຶ່ງ ຈະປັບບໍ່ຄືກັນ ຍິງບໍ່ຄືກັນ. ທີ່ຈິງມັນບໍ່ເຄີຍມີບັນຫາ ຖືວ່າດີໃຈແລ້ວມື້ນີ້ ພໍບໍ່ໄດ້ອາຍໝູ່ອາຍຄູ່ ໄດ້ຫ້າແຕ້ມ. ໂອ້ ທີມງານລົງມາຫຼາຍຄົນແລ້ວ. ເປັນຈັ່ງໃດ ພາກັນໝານຢູ່ບໍ່? ໝານຢູ່. ປາດ ເຂົ້າເຕັມຫວດຄັກເລີຍ. ໄດ້ໝູ່ບໍ່? ໄດ້ແຕ່ກະຮອກ. ບໍ່ໄດ້ບໍ່ໝູ່ປ່ານະ? ໃຜໄດ້ຍິງນະ? ໂອ້ຍ ຝົນຕົກຮ່ຳພີ່ນ້ອງເອີຍ ປຽກເບິດເຄື່ອງຂອງນີ້. ນອນແຊ່ນ້ຳເລີຍຈັກໜ້ອຍ ເຢັນຄັກນີ້. ຈະໄດ້ບໍ່ພາງ? ໝານຢູ່ບໍ່? ໝານສອງແຕ້ມ. ໂອ້ ຢູ່ໃສ? ມັນກະຮອກ. ໂອ້ ໃຫຍ່ອີ່ຫຼີ. ແມ່ນຢູ່ບໍ່ກະຮອກນີ້? ໂອ້ ໂຫ ສັບລາບຢູ່ພີ່ນ້ອງເອີຍ. ໜຶ່ງ ສອງ ເຈັດໂຕ. ໂອ້ ມາແລ້ວ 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 12 ແຕ້ມ. ແຕ້ມແລກ ແຕ້ມທີສອງ ແຕ້ມທີສາມ ແຕ້ມທີສີ່ ແຕ້ມທີຫ້າ ແຕ້ມທີຫົກ ແຕ້ມທີເຈັດ ແຕ້ມທີແປດ ແຕ້ມທີເກົ້າ ແຕ້ມທີ 10 ແຕ້ມທີ 11 ໄດ້ 11 ແຕ້ມ. ເປີດ ບໍ່ຮຽງມາຢູ່ນຳທີມງານ ໝານຄືກັນ ຢູ່ແຕ່ກັບບໍ່ພາງນີ້ ຫາກະໄດ້ກະຮອກໂຕດຽວ. 12 ແຕ້ມທັງເບິດ ຊ້ຳຊິກິນເລີຍພີ່ນ້ອງເອີຍນີ້. ເອົ້າ ຊິເຮັດແນວໃດກິນບັດນີ້ ແລ້ວແຕ່ທີມງານເຮົາພຸ້ນແຫຼະ ແລ້ວແຕ່ພານຂີ້ເຂັບ. ເພິ່ນມັກແນວໃດເຮົາກໍກິນໄດ້ເບິດນະ. 14 ແຕ້ມ. ກະຮອກນີ້ມັນເຂົ້າມາຫວ່າງມືດໂພດ ຈົນບໍ່ເຫັນ. ໂຕໜຶ່ງນັ້ນ ໂຕສຸດທ້າຍນະ ບໍ່ເຫັນຍິງສາມບາດ ໜ້າຈະຖືກຢູ່. ມັນກໍຮ້ອງໂຕດໂຕດຫັ້ນແຫຼະ ແລ້ວມັນບໍ່ຕົກຈັກເທື່ອນະ ມັນບໍ່ຢາກເຫັນປານໃດ ເພາະວ່າບໍ່ມີເລເຊີ ບໍ່ມີອັນນັ້ນ ໄຟນະ ເວລາກາງຄືນ ມັນເລີຍ ເຮົາຍິງແບບບໍ່ຢາກເຫັນປານໃດນະ ບໍ່ຢາກເຫັນຈຸດກາງນະ ກາກະບາດ. ເປັນຈັ່ງໃດນາຍພານໃຫຍ່ ພໍບໍ່ປາຍບໍ່ມື້ນີ້? ພົບແຕ່ມັນດຸດ. ເຫັນແຕ່ບ່ອນມັນດຸດ. ມື້ວານນີ້ເດ້ ເຫັນເຕັມໂຕເລີຍ. ເຫັນເຕັມໂຕ. ຍິງໄກໆ ນີ້ບໍ່ທັນ. ເອີ ເສຍດາຍເນາະ. ຈັກໂຕມື້ວານນີ້ນະ? ສີ່ໂຕ. ວານນີ້ສີ່ໂຕ. ໝູ່ນະບໍ່ແມ່ນຂ້າມຫ້ວຍນັ້ນລະບໍ່ຈັກ? ແມ່ນ ໝູ່ໂຕນັ້ນແຫຼະ. ຖືກແລ້ວໃຫ້ເຂົາຢູ່ພຸ້ນນະ. ຄັນເຂົາພະຍາຍາມ ມື້ອື່ນມັນຖືກ. ໄດ້ຈັກໂຕມື້ນີ້? ໄດ້ກະຮອກຈັກໂຕ? ສອງໂຕ. ສອງໂຕ. ມື້ວານນີ້ໄດ້ສີ່. ເອີ ໂອ້ ໝານອີ່ຫຼີ. ຕອນເຊົ້າເດຊະ? ເຊົ້ານີ້ບໍ່ໄດ້ ສູນ. ຖືວ່າໄດ້ຫົກໂຕນະ ຂຶ້ນມາຮອບນີ້. ຍັງມື້ອື່ນເຊົ້າ ມື້ອື່ນກັບບໍ່ມື້ອື່ນນີ້? ກັບມື້ອື່ນ. ກັບປະມານ 3 ໂມງ 2 ໂມງ. ພໍດີຄັກຊ່ຳນັ້ນເນາະ. ຕອນນີ້ອາໄສຂອງຢູ່ເພິ່ນນັ້ນແຫຼະ ມີຫວດ ມີໝໍ້ໜຶ້ງ ເຮົາພໍໄດ້ເອົາຂຶ້ນມາ ໝໍ້ແກງໝໍ້ຫຍັງ ຖ້ວຍກໍບໍ່ມີ ຢູ່ລຳບາກກໍບໍ່ພາງ ຢູ່ໄດ້ແຕ່ຄືນດຽວແລ້ວກໍມາ. ໄດ້ຈັກໂຕພໍ່ດອນນີ້? ໄດ້ເລີຍ. ມື້ນີ້ບໍ່ໄດ້? ບໍ່ໄດ້. ມື້ເຊົ້ານີ້ເດ? ສອງ. ວານນີ້ເດ? ບໍ່. ເອີຍ ປານນັ້ນເວົ້າຂ້ອຍແຮງກວ່າຂ້ອຍອີກນີ້ນະ. ສູນເລີຍ. ປານນັ້ນວ່າຂ້ອຍບໍ່ໄດ້. ຂ້ອຍນະ ມື້ວານນີ້ໄດ້ໂຕໜຶ່ງ ໄດ້ນົກກະໂດກ ມື້ນີ້ໄດ້ນົກເປົ້າ. ໄຄແຕ່ຕອນແລງໄດ້ຫ້າໂຕ. ລື່ນເຈົ້າແລ້ວເດ້. ພັນຂີ້ເຂັບເດ້. ໄດ້ຈັກໂຕແລ້ວ? ສອງ ສີ່. ມື້ນີ້ສອງ. ແມ່ນ ເຊົ້ານີ້ອັນສອງ. ມື້ວານນີ້ສູນ. ມື້ວານນີ້ສູນ. ໂອ້ ໄດ້ສີ່. ຖືວ່າທີມງານຢູ່ເພິ່ນພໍກັນໄດ້ ພາກັນໄດ້ຢູ່. ໄຄແຕ່ວ່າເຮົາມຸງຜ້າບັດໄວ້ ຄັນບໍ່ແລ້ວປຽກເຄື່ອງ. ຝົນ ທັງຝົນທັງລົມ. ອັນນີ້ແຫ້ງແລ້ວ ຕົວນີ້ເບິ່ງດູ. ແຫ້ງແລ້ວບໍ່? ເປ້ໃຜນັ້ນນະ? ເອີ ເອົາເປ້ຕາກຝົນມັນກໍຈົບແລ້ວ. ໄປປົກດີ ຍັບນັດ ເປັນຄົວກະຮອກ. ໄຄແຕ່ຕົກແຕ່ສ່ຳນັ້ນແລ້ວກໍເຊົາ. ເປັນຕາຊັງລົມ. ໂອ້ ລົມນີ້ລົມເອົາແຖວວ່າກ່ອນຝົນນັ້ນ. ບໍ່ຫຍັງກໍແລ່ນພຸ່ມໄມ້ເລີຍ. ທັງສຽງຟ້າຜ່ານຳ. ຕອນນີ້ຄົວຮຽບຮ້ອຍແລ້ວ ມີແຕ່ຜັກ ຜັກ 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 ລົມຄວັນນຳ ບໍ່ແມ່ນລົມຄວັນນະ ເຂົາເຈົ້າເອີ້ນວ່າປີ້ງອົບໂພນສາມໂຕ ແລ້ວກະຜັກ ແກງສອງໂຕ ເປັນຫ້າໂຕ ໄວ້ກະຫັ້ນແມ່ນໄວ້ມື້ກິນຢູ່ບ້ານ. ມື້ນີ້ໄດ້ຫຼາຍ. ແກງກະຮອກສອງໂຕ. ແຊບຢູ່ບໍ່? ໂອ້ ຫອມຄັກ ມີກະທຽມ ມີຫົວສີໄຄ ໝາກເຜັດຊອຍ ເກືອ ແປ້ງນົວ ກໍບໍ່ເທົ່ານັ້ນແລ້ວ ກໍໃສ່ໃບສົ້ມ. ໃບສົ້ມພ້ອມ. ມອບໃຫ້ພັນຂີ້ເຂັບເຮັດກິນມື້ນີ້. ໂອ້ ຕິດຜູ້ສາວແລ້ວຈ່ອຍໄດ໋ລາວນະ. ເບິ່ງເຫັນຮອດກະດູກບັດນີ້. ຕິດທາງໃດເດ້ ດຽວນີ້ນະ ຈົນບໍ່ໄດ້ເຂົ້າປ່ານຳ. ຈັກເດືອນແລ້ວບໍ່ໄດ້ເຂົ້າປ່ານີ້? ໂອ້ຍ ເກືອບ 2 ເດືອນແລ້ວ. ເກືອບ 2 ເດືອນແລ້ວ ຈົນຈ່ອຍເນາະ. ຈ່ອຍຕັ້ງແຕ່ເກີດ. ເຂົ້າປ່າຕະຫຼອດບໍ່ໄດ້ຈ່ອຍເດ້ ອາຫານກິນມີຫຼາຍ. ມອບໃຫ້ເພິ່ນເຮັດກິນ ກິນຝີມືເພິ່ນ. ດົນແລ້ວບໍ່ໄດ້ມານຳເພິ່ນ ດົນແລ້ວເພິ່ນບໍ່ໄດ້ມານຳເຮົາ ບໍ່ໄດ້ກິນຝີມືເພິ່ນ. ເພິ່ນເຮັດກິນແຊບເດ້. ໄປ. ແຈ່ວຈ້ຳ ມີໝາກເຜັດ ມີຂີງ ມີຜັກທຽມ ໝາກເຜັດ ຜັກທຽມ ຂີງ ແລ້ວກະເກືອ ແປ້ງນົວ. ອັນນີ້ຄືແຈ່ວສົ້ມ ແລ້ວກະສຸດທ້າຍແມ່ນໃສ່ໝາກນາວ. ເດ້ ແກງກະຮອກສຸກຮຽບຮ້ອຍແລ້ວ. ກະຮອກ ພີ່ນ້ອງ ແຈ່ວ ມາໄດ້ບັດນີ້. ໃຫ້ເຈົ້າກິນກ່ອນເວີຍນີ້. ເອົາໂລດ ໃຫ້ໂລດ. ມັນບໍ່ໄດ້. ດຽວເອົາໄປເລີຍ ພາເອົາເລີຍ ຄລານີ້. ຈະໂດນຈັນ ໂດນຈັນເວີຍ. ແຕ່ລະພື້ນຫາລາກິນລະ ຈະແກນໄວ້ ຫຼື ພື້ນອັນ ພື້ນອັນ ໄຂ່ ມາ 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 ກິນເຂົ້ານຳກັນ ກິນເຂົ້ານຳກັນ ກິນເຂົ້ານຳດຽວ. ກິນຫົກຄົນ ວ່າຊິກິນແຕ່ມື້ວານນີ້ ບໍ່ໄດ້ມາກິນຊ້ຳ. ນີ້ມັນກໍພໍ ພໍແລ້ວ ມາໃຫ້ກະ ໂອ້ຍ ນອກດັງນີ້. ກິນຫຼາຍໆ ລູກພໍ່ດອນເອີຍ ກັບນາຍພັນຂີ້ເຂັບນະ. ຕອນນີ້ພາກັນກິນເຂົ້າອີ່ມແລ້ວ ກິນຫ້າໂຕ ອັນປີ້ງກົບໂຄນແມ່ນສາມໂຕ ແລະ ສອງໂຕແມ່ນເຮົາແກງ ກໍພໍດີຄັກ ຫົກຄົນ ພໍດີເບິດ ຮຽບຮ້ອຍ. ຄວາມຕັ້ງໃຈຂອງເຮົານະ ແຕ່ມື້ວານນີ້ແຫຼະວ່າຈະຂຶ້ນມາຫາທີມງານສີ່ຄົນນີ້ ແຕ່ມື້ວານນີ້ນະໄປຮອດພຸ້ນແລ້ວບໍ່ເຫັນນະ ເພາະວ່ານັດກັນໄປ ຊິໄປທາງພຸ້ນ ແຕ່ມາຮອດພີ້ແລ້ວ ຊຸມເພິ່ນນັ້ນພາກັນແບ່ງໄມ້ ພາກັນອັນຕົກລົງໄມ້ນະ ຕົກລົງໄມ້ວ່າຊິພັກເທົ່າໃດ. ພໍດີພໍ່ດອນເພິ່ນເວົ້າວ່າພັກເທົ່ານີ້ ມັນຢູ່ເຊິ່ງກາງ ໄປຫາທາງໃດກໍໄດ້ນະ ທາງລຸ່ມທາງເທິງ ບໍລິເວນນີ້ໄປຫາກິນໄດ້ເບິດ. ຊຸມເພິ່ນກໍເລີຍມາພັກຢູ່ນີ້ ເຊິ່ງຫ່າງຈາກເສັ້ນທາງທີ່ເຮົາຂ້າມມານະ ປະມານ 100 ແມັດ ຫຼື 100 ກວ່າແມັດປະມານນີ້ແຫຼະ. ເຮົາເລີຍບໍ່ຮູ້ວ່າຈຸດທີ່ເພິ່ນພັກ ແລ້ວຊຸມເພິ່ນກໍບໍ່ໄດ້ໝາຍມ້ຽນໄວ້. ເຮົາກໍໄປບ່ອນນັດກັນຢູ່ພຸ້ນ ໄປຮອດພຸ້ນກໍບໍ່ໄດ້ພໍ້ກັນ. ພໍດີລົງມາມື້ນີ້ວ່າຊິກັບແລ້ວກໍບໍ່ພາງ ແລະ ອັນໄດ້ຍິນສຽງຢູ່ເພິ່ນ ກໍເລີຍມາແວ່ຫາ ແລ້ວກໍພໍ້ ແລ້ວກໍເລີຍວ່າ ເອີ ນອນຕໍ່ອີກຄືນໜຶ່ງ ມື້ອື່ນຈຶ່ງກັບ. ແຕ່ວ່າອັນນີ້ຍັງບໍ່ໄດ້ນອນນະ ຄັນລົມແຮງເຮົາກໍກັບບໍ່ໄດ້. ຄືເພິ່ນນັ້ນ ເພິ່ນວ່າກັບມື້ອື່ນ ເຮົາກໍ ຄັນລົມແຮງກໍອາໄສຕິດເຮືອນຳເຂົາ ຄືເຮົາມີແຕ່ລາກຂຶ້ນເມືອແບບນີ້ເອົາ ເພາະວ່າເຮົາກໍບໍ່ຢາກສ່ຽງປານໃດນະ. ແຕ່ມື້ອື່ນນີ້ບາງທີຍັງຊິພາບໍ່ພາງຂຶ້ນໄປຢາມແຫ້ວ ຄັນລົມບໍ່ແຮງນະ ໃຫ້ເຂົາເມືອກ່ອນ ເຮົາຍັງໄປຢາມແຫ້ວຕໍ່. ອັນນີ້ຄືມານອນນີ້ກໍເປັນອັນບ່ອນໜຶ່ງອີກທີ່ວ່າບັນຍາກາດດີນະ ມັນຢູ່ໃກ້ກັບແຫຼ່ງນ້ຳເລີຍ. ກາງຄືນກໍຊິໄດ້ຍິນສຽງນ້ຳໄຫຼຈາກໆ ຈາກຢູ່. ອັນນີ້ຄືນ້ຳພາກອມນອນ ແລ້ວກໍສຽງຂຽດ ສຽງຫຍັງຮ້ອງ ກັບແບບນີ້ແຫຼະຄວາມສຸກຂອງຄົນເຮົານະ. ອັນຫາຢູ່ຫາກິນນີ້ກະບັນຫາໜຶ່ງ ແຕ່ວ່າບັນຍາກາດນີ້ກະບັນຫາໜຶ່ງ ເຮັດໃຫ້ເຮົາມີຊີວິດຊີວາສົດຊື່ນ. ກະບໍ່ໄດ້ຊີຣຽສປານໃດເລື່ອງຫາຢູ່ຫາກິນ ໄດ້ມາກະດີ ບໍ່ໄດ້ກະບໍ່ເປັນຫຍັງ ແຕ່ວ່າມື້ນີ້ບໍ່ຮຽງໄດ້ຕາມເປົ້າ ຄືໄດ້ຫ້າແຕ້ມ. ເອົາ ສຳລັບຄລິບນີ້ຂໍຈົບໄວ້ພຽງສ່ຳນີ້ກ່ອນ. ກ່ອນອື່ນຂໍຂອບໃຈພໍ່ແມ່ພີ່ນ້ອງເບິດທຸກຄົນທີ່ເປັນກຳລັງແຮງໃຈໃຫ້ບໍ່ຮຽງ. ຖ້າຕິດຕາມໃນຄລິບຕໍ່ໄປພີ່ນ້ອງ ບາຍ.